າບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ. ມື້ນີ້ກໍມາອັບເດດເນາະພີ່ນ້ອງເອີຍ ຂ່າວໆເລື່ອງຄົນຕິດຢູ່ຖ້ຳແຂວງໄຊສົມບູນເນາະ ໄປອັບເດດເຈົ້າຂອງນຳ ເຈົ້າຂອງກະຊິບໍ່ລອດແຫຼະພີ່ນ້ອງເອີຍເນາະ ບໍ່ສຳບາຍເບິດມື້ ມື້ນີ້ກໍນອນ ບໍ່ໄດ້ໄປທາງໃດ ກິນຢາແລ້ວກໍນອນ ເຮົານອນບໍ່ເຕັມອີ່ມນະ ພັກຜ່ອນບໍ່ພຽງພໍ ກໍເລີຍໜັກໜ້ອຍໜຶ່ງ. ອັນນີ້ກໍລູກສາວຕິດໃຫ້ ນ້ອງບິວລີ ພີ່ນ້ອງເອີຍ ກໍເລີຍນອນພັກ ມື້ນີ້ບໍ່ໄດ້ໄປທາງໃດ ກໍມື້ອື່ນກໍມີແຕ່ຊິພາທາງຕູ້ແມ່ໄປຟອກໄຕອີກ ແລ້ວກໍພັກເບິ່ງຕອນແລງພຸ້ນແຫຼະ ຊິໄດ້ອອກເດີນທາງ ແລ້ວເບິ່ງອາການເຈົ້າຂອງນຳ ຖ້າວ່າບໍ່ໄຫວກໍເລື່ອນໄປອີກເນາະ ຖ້າວ່າໄຫວກໍເດີນເລີຍຕອນແລງ ເພາະວ່າຕອນນີ້ກໍກຳລັງຂຸ້ນຂ້ຽວພີ່ນ້ອງເອີຍເນາະ ທາງກູ້ໄພເພິ່ນ ບ່າວຕຽງເຫັນລ່າສຸດເລີຍເນາະ. ຂ່າວເບິ່ງເດີ ເບິ່ງກັນເດີພີ່ນ້ອງເນາະ. ພີ່ປອນຈັກກິດເອົາລົງ ເບິ່ງເມື່ອຍນຳໂທລະສັບພີ່ນ້ອງເອີຍ ເສັ້ນລາຍທຸ່ມຖ້ວຍຢູ່ ນີ້ເຫັນຢູ່ບໍ່? ລ່າສຸດ 7 ນາທີນີ້ ຫາກເອົາລົງ 7 ນາທີພີ່ນ້ອງເອີຍເນາະ. ດຽວບ່າວຕຽງຊິອ່ານໃຫ້ຟັງເດີ. ສິ່ງທີ່ຕ້ອງການຕອນນີ້ເລັ່ງດ່ວນທີ່ສຸດໃນປະເທດລາວ ໜຶ່ງ ຄືປ້ຳນ້ຳໄດໂວຂະໜາດ 3 ນິ້ວ ແລະ ພ້ອມສາຍໄຟ 600 ເມັດ ຂໍແບບເລັ່ງດ່ວນສຸດ. ເອົາລົງ 7 ນາທີນີ້ພີ່ນ້ອງເອີຍ ນີ້ພີ່ປອນເນາະ ພີ່ປອນຈັກກິດຂໍມາພີ່ນ້ອງເອີຍ ແຕ່ວ່າເຮົາກະນີ້ແຫຼະ ເຫັນກະ ໂອ້ຍ ພີ່ນ້ອງເອີຍເນາະ ຄືມັນຂາດແຄນທຸກຢ່າງເລີຍ ອີ່ຫຍັງກະແບບເຮົາເຫັນແລ້ວກະ ໂອ້ຍ ພີ່ນ້ອງເອີຍ ມັນຄືເພິ່ນມາຊ່ອຍບ້ານເມືອງເຮົາຫັ້ນນະ ກະເນາະ ເຫັນນອນແຕ່ໃບຕອງກອກຕອງກ້ວຍ ເບິ່ງ ເອົາກະດາດຫໍ່ນອນຫົ່ມໄວ້ຢູ່ພີ່ນ້ອງ ມັນໜາວເນາະ ເນື່ອງຈາກວ່າໝ່ອງທີ່ເພິ່ນຂຶ້ນໄປຊ່ອຍຄົນນະ ມັນຢູ່ເທິງພູ ພີ່ນ້ອງເອີຍເນາະ ມັນຢູ່ໄກ ມັນຢູ່ສູງ ຕ້ອງຍ່າງຂຶ້ນ ລົດໄປບໍ່ຮອດ ຍ່າງເທົ້າປະມານ 3-4 ກິໂລເນາະ ຕາມເພິ່ນວ່ານະພີ່ນ້ອງເອີຍ ໄກເຕີບ 2 ຊົ່ວໂມງພຸ້ນລະ ຍ່າງໄປນີ້ ກໍບໍ່ກວ່າເດ້ພີ່ນ້ອງເອີຍເນາະ ຊຶ່ງມັນກໍລຳບາກໃນການສັນຈອນໄປມາ ໂອ້ຍ ພີ່ນ້ອງເອີຍເນາະ ເອົາເປັນວ່າຕອນນີ້ກະມີຜູ້ໃຫຍ່ໃຈບຸນເພິ່ນກະຊ່ອຍຄ່າຊື້ອຸປະກອນ ຊື້ຫຍັງຕ່າງໆເນາະ ພີ່ນ້ອງເນາະ. ດຽວບ່າວຕຽງກະຊິໄປເບິ່ງມື້ອື່ນວ່າ ເທື່ອກະຊື້ມາແຕ່ໄທ ຫຼືວ່າມີຫຍັງທີ່ວ່າມັນຂາດແຄນແດ່ ກະຊິຊື້ໄປເລີຍພີ່ນ້ອງເອີຍ ກະໄປເບິ່ງຕົວຈິງນຳກັນເນາະ ກະຊິຂຶ້ນໄປ ຄິດວ່າໜ້າຈະໄປຈັກສອງມື້ສາມມື້ ໄປແລ້ວກະຊິກັບລົງມາໃຫ້ມັນທັນຜູກແຂນເນາະ ແຕ່ງດອງບ່າວຕູນກັບນ້ອງບອງ ວັນທີ 30 ນີ້ ເຮົາຂຶ້ນໄປ 26 27 28 ກັບລົງມາແຫຼະ ພີ່ນ້ອງເອີຍເນາະ 28 29 ກໍລົງໄປໃຕ້ພຸ້ນຕໍ່ ເພາະວ່າເຮົາມີພາລະກິດທີ່ຈະໄປຕໍ່ນະ. ອັນນີ້ກະເອົາເຄື່ອງໄປໃຫ້ເພິ່ນ ແລ້ວກະກັບລົງກັນແລ້ວ ພີ່ນ້ອງເອີຍ. ມີແຕ່ວ່າ ຮົາຊ່ອຍຫຍັງເພິ່ນບໍ່ໄດ້ຫຼາຍເນາະ ກໍຊິຊ່ອຍສ່ຳຊິຊ່ອຍໄດ້ ພີ່ນ້ອງເອີຍ. ມີໜ້າທີ່ເຮົາກໍມີແຕ່ເອົາອາຫານການກິນໄປມອບໃຫ້ເພິ່ນ ແລ້ວກໍເດີນທາງກັບເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ມື້ອື່ນ ດຽວໜ້າຈະຕອນແລງ ພີ່ນ້ອງເອີຍ. ຖ້າໃຜຍັງຢາກຊ່ອຍຢູ່ຕອນນີ້ກໍທັນຢູ່ເນາະ ໃຜຢາກຊ່ອຍເອົາບຸນນຳກັນ ກະຍັງທັນຢູ່ເດີຕອນນີ້ ພີ່ນ້ອງເອີຍເນາະ. ກະເພາະວ່າມື້ອື່ນເຮົາກະຊິຕຽມຊື້ເຄື່ອງຊື້ຂອງຂຶ້ນໄປ ມື້ອື່ນກະເບິດມື້ແຫຼະ ຕຽມເຄື່ອງຕຽມຂອງ ເຮົາກະຊິເດີນທາງຂຶ້ນໄປແຂວງໄຊສົມບູນ ພີ່ນ້ອງເອີຍ. ບໍ່ເຄີຍໄປຈັກເທື່ອ ເປັນຄັ້ງແລກເດ້ ບ່າວຕຽງຊິໄດ້ໄປນີ້ ເປັນແນວໃດເນາະ ແຂວງໄຊສົມບູນ ພີ່ນ້ອງເບິ່ງ. ໂອ້ ພາບມີເລື່ອນໄປທາງໃດ ທາງເຟສບຸກກໍມີແຕ່ເຫັນແຕ່ເພິ່ນນີ້ ພີ່ນ້ອງເອີຍ. ຄືກັນ ສ່ວນເຮົາຖ້າຖືກດວງມາ ລ່າສຸດເນາະ ພີ່ນ້ອງເນາະ ດຽວເບິ່ງນຳກັນ ເພິ່ນວ່າຍັງອີກປະມານ 30 ແມັດນະ ຊິໄປຮອດຜູ້ທີ່ຕິດຢູ່ໃນຖ້ຳຫັ້ນ. ບໍ່ຮູ້ວ່າເລື່ອງຈິງຫຼືບໍ່ຈິງເນາະ ພີ່ນ້ອງເນາະ. ຖ້າຍັງອີກ 30 ແມັດນີ້ກໍຖືວ່າ ໂອ້ ຄວາມຝັນນີ້ໃກ້ເຂົ້າມາແລ້ວ. ກໍອີ່ຕົນເພິ່ນ ໂອ້ຍ ພີ່ນ້ອງເອີຍເນາະ. ເພາະວ່າໃນ ນະ ຕອນນີ້ກໍຫຼາຍພາກສ່ວນກໍຮຸມສຸມໃສ່ ຢາກໃຫ້ມັນເປັນປະສົບຜົນສຳເລັດເນາະ ໃນການຊ່ວຍເຫຼືອ ພີ່ນ້ອງເອີຍ. ເພາະວ່າລູກເຕົ້ານະ ບ່າວຕຽງເຫັນພາບລູກເຕົ້າເພິ່ນ ໂອ້ ນອນຢູ່ນີ້ ພີ່ນ້ອງເອີຍ ເຫັນບໍ່? ອຸ້ມລູກນ້ອຍຖ້າຜົວ ຜົວຊິອອກມາ ຈັກຊິເປັນຕາຍຮ້າຍດີຈັ່ງໃດ ພີ່ນ້ອງເອີຍ ກໍຍັງບໍ່ຮູ້ເນາະ. ອີ່ຕົນດີຫຼໍໃດ ພີ່ນ້ອງເອີຍເນາະ. ເອົາເປັນວ່າມື້ອື່ນເຮົາຊິເກັບເຄື່ອງ ຕຽມເຄື່ອງຕຽມຂອງ ພີ່ນ້ອງເອີຍ ກໍບໍ່ຮູ້ວ່າຊິໄດ້ຫຼາຍສ່ຳໃດເນາະ ພີ່ນ້ອງເນາະ. ເຄື່ອງຂອງເຮົາກໍໄດ້ສ່ຳໃດກໍເອົາສ່ຳນັ້ນແຫຼະ. ນະ ຕອນນີ້ກໍພີ່ນ້ອງຜູ້ໃຫຍ່ໃຈບຸນປະມານສອງສາມທ່ານນີ້ແຫຼະ ເພິ່ນຝາກເງິນມາເນາະ ໃຫ້ຊື້ເຄື່ອງຊື້ຂອງໄປ ກໍບໍ່ຮູ້ວ່າຊິໄດ້ສ່ຳໃດ ໄດ້ສ່ຳໃດກໍເອົາສ່ຳນັ້ນ ເພາະເຮົາໄປຊ່ອຍເພິ່ນດ້ວຍຈິດດ້ວຍໃຈເນາະ. ເພິ່ນກໍບໍ່ໄດ້ວ່າຕ້ອງໄດ້ສ່ຳນັ້ນສ່ຳນີ້ຈັ່ງໄປ ຄືເຮົາຢາກໄປເອງ ເຮົາຢາກສະເໜີໄປເອງຫັ້ນນະ ບໍ່ມີໃຜທີ່ຮ້ອງຂໍມາ. ເພາະສະນັ້ນ ເພິ່ນກໍບໍ່ໄດ້ບັກ ບໍ່ໄດ້ແບນວ່າ ຕ້ອງເອົາເທົ່ານັ້ນເທົ່ານີ້ບໍ່ ພີ່ນ້ອງເນາະ. ສ່ຳໃດກໍໄດ້ ເພິ່ນບໍ່ໄດ້ຕິບໍ່ໄດ້ວ່າ ຂໍແຕ່ໄປຊ່ອຍກັນ. ແຕ່ວ່າເຮົາຊິເນັ້ນເລື່ອງອາຫານການກິນ. ດຽວບ່າວຕຽງເບິ່ງກ່ອນ ສາຍຟືນສາຍໄຟມີຫຼືບໍ່ ເຮົາກໍຊິຕຽມໄປ ພີ່ນ້ອງເອີຍເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແຕ່ເຮົາແດ່ ມື້ອື່ນ ອາດຈະຕອນແລງໆ ທາງບ່າວຕຽງກໍຊິໄດ້ອອກເດີນທາງ ໄດ້ເບິ່ງນຳກັນເນາະ ພີ່ນ້ອງເນາະ ວ່າຮອດພຸ້ນນີ້ຊິຈັກໂມງ. ບໍ່ເຄີຍໄປຈັກເທື່ອ ພີ່ນ້ອງ ເຫັນແຕ່ທາງແວ່ ເຮົາກາຍຂຶ້ນນະຄອນຫຼວງວຽງຈັນກໍເຫັນທາງແວ່ບາງແຖວປາກຊັນ ແຕ່ບໍ່ເຄີຍແວ່ເຂົ້າຈັກເທື່ອເນາະ ພີ່ນ້ອງເນາະ. ດຽວມື້ອື່ນເຈີກັນ ພີ່ນ້ອງເອີຍ ແລະ ເດີນທາງໄປນຳກັນ. ຈັ່ງໃດກໍຝາກພີ່ຝາກນ້ອງເປັນກຳລັງໃຈໃຫ້ບ່າວຕຽງ. ຊິໄປນີ້ກໍມີແຕ່ບ່າວນິວກັບບ່າວຍາວໄປນຳເນາະ ຄົນອື່ນກໍບໍ່ຮູ້ວ່າໃຜຊິໄປນຳແດ່. ແລ້ວກໍຕິດຕາມເບິ່ງຕິດຕາມຊົມນຳກັນເນາະ ພີ່ນ້ອງເນາະ. ມື້ນີ້ໄປພັກຜ່ອນຕໍ່ກ່ອນ ນອນເຕັມໆອີ່ມ ມື້ອື່ນຕື່ນມາຊິໄດ້ມີແຮງ ພີ່ນ້ອງເອີຍ ຂັບລົດທາງໄກເນາະ. ເຈີກັນເດີ ພີ່ນ້ອງເອີຍ ມື້ອື່ນແຂວງໄຊສົມບູນເນາະ. ຢູ່ດີມີແຮງ ສະບາຍດີເດີ ບາຍບາຍ.